ໄປເຮັດວຽກກໍ່ສ້າງມາເມື່ອຍບໍ່ເມື່ອຍ ມື້ໃດເມຍກໍພາກິນແຕ່ເຂົ້າຈ້າວ ເຂົ້າຈ້າວ ສົມພໍແລ້ວຂ້ອຍຈັ່ງບໍ່ແຄງ ອີຫ່ານີ້ ສົມນ້ຳໜ້າມຶງແນ່ເທົ່ານີ້. ຫຼອດໄຟຟອກອາກາດ ດີວິສດອມ ຟອກອາກາດໃຫ້ສົດໃສ ໄຮ້ກິ່ນອັບ ດັບກິ່ນເໝັນ ຈຳເປັນຈະຕ້ອງມີທຸກຄອບຄົວ ເໝາະສົມສຳລັບຜູ້ທີ່ເປັນພູມແພ້ ແລະ ແກ້ບັນຫາຝຸ່ນ PM 2.5 ໄດ້ອີກນຳ. ຫຼັງຈາກທີ່ວ່າອອກຈາກວຽກແນວນັ້ນແລ້ວເນາະ ເປັນຫຍັງຈຶ່ງກ້າວເຂົ້າມາເປັນເນັດໄອດອລ? ເນາະ ສະໄໝປະມານປີ 2009 ເນາະ ຊ່ວງໂຄວິດ 19 ເຂົ້າເນາະ ບ່າວພອນວິໄລກໍໄດ້ໄປປະຕິບັດໜ້າທີ່ຂັບລົດຂັບລາງໜ້ອຍໜຶ່ງນີ້ແຫຼະເນາະ ພໍໄດ້ຢູ່ໄດ້ກິນເນາະ. ຊ່ວງຝົນຕົກໜັກ ຂັບລົດກໍຂັບບໍ່ໄດ້ເນາະ ບ່າວພອນວິໄລກໍກັບມາບ້ານ ກັບມາບ້ານແລ້ວກໍທຳອິດເນາະ ກໍຜ່າທົ່ງຈັ່ງຊີ້ເນາະ ຂຶ້ນມາຫາໜໍ່ໄມ້ ຂຶ້ນມາຫາໜໍ່ໄມ້ແລ້ວບັດນີ້ ມາເຫັນເຫັດປວກເຫັດຕາບມັນອອກ ແລ້ວກໍເອົາເກັບເຫັດນັ້ນຈຸກໃສ່ນ້ຳເຊື້ອນີ້ ແກ່ເຊື້ອຈຸກເຫັດນັ້ນ ແລ້ວກໍມາພາດໃສ່ບ່າ ເບື້ອງນີ້ກໍຜ່າທົ່ງໜໍ່ໄມ້ເນາະ. ມາຮອດຈຸດ ຄລິບທຳອິດຫຼັກໆ ກໍຄືຄລິບທີ່ວ່າເອົາກ້ອງຍິງຂຶ້ນຈັ່ງຊີ້ ຜູ້ສາວເຫັນຂ້ອຍມື້ໃດເອີ້ນຂ້ອຍວ່າແຕ່ພໍ່ລູກອ່ອນ ພໍ່ລູກອ່ອນ ບັດໃດນອນນຳຂ້ອຍ ບອກໃຫ້ຂ້ອຍປະເມຍເອີຍ ກັນມາ. ເມື່ອປ່ອຍຄລິບໂຕນີ້ໄປແລ້ວ ປະມານໄດ້ຊົ່ວໂມງໜຶ່ງ ກໍຮູ້ສຶກວ່າຄົນເບິ່ງນີ້ມັນຈະຂຶ້ນຫຼັກໝື່ນ. ໂອ້ໂທ້ ແລ້ວບັດນີ້ເນາະ ບ່າວພອນ ທ່ານຜູ້ຊົມ ນີ້ແຫຼະ ບາງຄົນນີ້ນະ ເຮັດຄລິບແທບຕາຍ ລົງທຶນລົງຮອນ 3 ເດືອນຍັງບໍ່ໄດ້ໝື່ນ. ບ່າວພອນວິໄລແຄ່ຄລິບສະເໜີຕົນເອງຊື່ໆ ບໍ່ເກີນ 5 ນາທີ ບໍ່ເກີນຊົ່ວໂມງ ໄດ້ຄລິບເປັນໝື່ນ ຖືວ່າບໍ່ທຳມະດາ. ຕໍ່ເລີຍ. ແລ້ວເນາະ ຫຼັງຈາກນັ້ນເນາະ ປ່ອຍລົງໄປແລ້ວກໍຮູ້ຄົນເບິ່ງຫຼາຍ ແລ້ວບັດນີ້ທັງລູກທັງເມຍເນາະ ກໍມາສົ່ງເສີມວ່າ ເຂົາເຈົ້າກໍຄືຊິມັກເຈົ້າສິ່ງນີ້ ຄືຊິໄປນຳເຈົ້າສິ່ງນີ້ນະ. ແລ້ວບັດນີ້ຕົວເອງກໍແຮງບັນດານໃຈທີ່ໃຫ້ເມຍໃຫ້ກຳລັງໃຈແດ່ ທາງຄອບຄົວແດ່. ແລ້ວບັດນີ້ເຮົາກໍແບບວ່າເປັນຄົນຕະຫຼົກແດ່ເນາະ. ສະໄໝແຕ່ກີ້ໄປເຮັດໄຮ່ເຮັດສວນນຳພໍ່ນຳແມ່ນະ ໄປຕີເຂົ້າກອງເຂົ້າກ່ຽວເຂົ້ານຳກັນ ເຮັດໄຮ່ເຮັດນາເນາະ. ແມ່ຂ້ອຍນີ້ນະ ເວລາກິນເຂົ້ານີ້ກັບພໍ່ຂ້ອຍບໍ່ໄດ້ກິນນຳຂ້ອຍໄດ້ ຫົວບໍ່ໄດ້ ແກ່ນໝາກບວບຈົນອອກທາງຮູດັງ. ໂອ້ ຂະໜາດນັ້ນພຸ້ນນະ. ໂອ້ໂທ້ ໄປໄຮ່ໄປນາຜູ້ໃດກໍຄືກັນ ແມ່ຍ່າແມ່ຍິງບໍ່ໄດ້ກິນເຂົ້າໂຮມຂ້ອຍ. ເອົາມຸກຕະຫຼົກທີ່ຫຼິ້ນໃຫ້ເຂົາເຈົ້າຫົວນະ. ມຸກຕະຫຼົກຫຼິ້ນຫວາ? ຕອນນັ້ນ ສົມມຸດວ່າເນາະ ຍົກຕົວຢ່າງ ແບບວ່າຖ້າວ່າມີບັນຫາອີ່ຫຍັງຕ່າງໆເນາະ ຖ້າຜູ້ໃດທີ່ວ່າເຮັດໃຫ້ເຮົາເຫັນອີ່ຫຍັງນະ ເຮົາສອນມັນຫັ້ນນະ ຄືເລີຍ. ສົມມຸດວ່າເນາະ ຍົກຕົວຢ່າງແບບ ຜູ້ນີ້ອົກຫັກນຳແຟນຊີ້ ເວລາມັນໄຫ້ມັນເຮັດແນວໃດ ເຮົາຈະ ຈະນີ້ ມັນຈະເປັນ ຫຼັງຈາກນັ້ນເນາະ ເຂົາກໍຫົວເຮົາເນາະ ບັດນີ້ເນາະ. ກໍເລີຍຮູ້ສຶກວ່າຕົວເອງໜ້າຈະມີສິລະປະໃນການສະແດງດ້ານຕະຫຼົກແມ່ນບໍ່? ແມ່ນໆ ກໍເລີຍນຳສະເໜີ. ບັດນີ້ ຫຼັງຈາກຄລິບທີໜຶ່ງແລ້ວ ບັດນີ້ຄລິບທີສອງ ບັດນີ້. ຄລິບທີສອງກະແມ່ນຄລິບອັນທີ່ວ່າ ອັນນີ້ເນາະ ຄລິບທີສອງເນາະ ຜ່ານມາກໍຄລິບແບບວ່າ ໄປເຮັດວຽກກໍ່ສ້າງມາເມື່ອຍບໍ່ເມື່ອຍ ມື້ໃດເມຍກໍພາກິນແຕ່ເຂົ້າຈ້າວ ເຂົ້າຈ້າວ ສົມພໍແລ້ວຂ້ອຍຈັ່ງບໍ່ແຄງ ອີຫ່ານີ້ ສົມນ້ຳໜ້າມຶງແນ່ເທົ່ານີ້. ເທົ່ານີ້ກໍດັງ. ໂຕນີ້ລະແມ່ນ ຄັນຊິວ່າແມ່ນຂຶ້ນຫຼັກລ້ານ ອັນຄົນກົດໃຈໃຫ້ນະ. ໂອ້ໂທ້ M ແມ່ນລ້ານແມ່ນບໍ່? M ແມ່ນບໍ່? ແມ່ນ ຂຶ້ນຫຼັກລ້ານ. ແມ່ນ ແລ້ວກໍມາຕໍ່ເສື້ອຂ່າວສະຖານີວິທະຍຸ ແລ້ວກໍຈັດລາຍການວິທະຍຸ ແລ້ວກໍຟັງເພງ. ນີ້ແຫຼະ ກຳລັງຈະຖາມນີ້ແຫຼະ. ໂດຍ ນີ້ແຫຼະກຳລັງຈະຖາມເນາະ ເພາະວ່າຫຼາຍຄົນຫັ້ນນະ ຮູ້ຈັກພອນວິໄລນີ້ນະ ຈາກຄລິບການອ່ານຂ່າວແບບສະໄຕພອນວິໄລ. ເອົາລອງເບິ່ງຈັກຍົກເບິ່ງດູ ຂ່າວຫຍັງກໍໄດ້ ລອງເບິ່ງ. ເລື່ອງຂ່າວນີ້ເນາະ ເພາະວ່າເປັນຫຍັງເຮົາຈຶ່ງວ່າມັກສະໄຕຂ່າວ ແລ້ວມັກແບບນີ້ ແຕ່ວ່າສະໄໝຕອນນັ້ນເນາະ ເວລາໄປເຮັດໄຮ່ເຮັດສວນ ພໍ່ແມ່ເຄີຍພາຟັງວິທະຍຸ. ໂອ້.